ນີ້ແມ່ເຖົ້າກັບລູກເຂີຍເນາະ ແມ່ເຖົ້າກັບລູກເຂີຍ ທ່ານຜູ້ຊົມ ເວົ້າແຮງກໍບໍ່ໄດ້ ຈັ່ງໃດແມ່ເຖົ້າຊິວ່າລູກເຂີຍເວົ້າແຮງ. ລູກເຂີຍຫັ້ນສັ່ງເຂົ້າປຸ້ນມາກິນ ແມ່ເຖົ້າເພິ່ນຢາກຂະໜົມ ໄດ້ຂະໜົມຄົກ ຂະໜົມຄົກ ແລ້ວກະອັນນີ້ອີກ. ມາ ເຮົາຊິມາຊີມລົດຊາດຂອງເຂົ້າປຸ້ນບຸນພະທາດອີກຄັ້ງໜຶ່ງກັບບັກພິກເດີ ແລ້ວຊິຄຸຍໃຫ້ທ່ານຜູ້ຊົມເບິ່ງ. ນີ້ ນີ້ ກຽມກ່ອນ ນີ້ ກັບບັກເຜັດໂຕນີ້ເດີ ຈັ່ງຊິຖ້າກ່ອນນີ້ ເອີຍ ນ້ຳລາຍແຕກເລີຍທ່ານຜູ້ຊົມ. ມາ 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 ນີ້ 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 ເຂົ້າປຸ້ນບ້ານທາດເດີ ນີ້ເດີທ່ານຜູ້ຊົມເດີ. ຊີມເບິ່ງກ່ອນ ແຊບບໍ່? ແຊບ ແຊບ. ຫູເພິ່ງເດີທ່ານຜູ້ຊົມ ເຜັດ ເຜັດ ເຜັດ. ບໍ່ເຜັດດອກ ແຕ່ເວົ້າ ເອົ້າ ໃຫ້ມັນຄື ເວົ້າຫຍອກທ່ານຜູ້ຊົມ ເວົ້າຫຍອກ ເຜັດອີ່ຫຼີແຫຼະນະ. ເຜັດ ເຜັດ. ເອົາອີກຈັກຄຳໜຶ່ງເນາະ ແຊບ ແຊບ. ເຮົາຢາກໃຫ້ແຊບຄັກນີ້ ເຮົາຕ້ອງໃສ່ບັກເຜັດອີກ ກິນກັບບັກເຜັດເນາະ. ເອົາອີກຄຳໜຶ່ງຊະ ຄັກເວີຍ. ຕອນນີ້ກໍບັນຍາກາດຄ່ອຍຄ່ຳເນາະ ຄົນກໍເລີ່ມມາ ທະຍອຍມາແລ້ວ. ສິລະປະໃໝ່ບໍ່ຈັກນະ ສິລະປະເນາະ. ນະ ຈັກໜ່ອຍມາຊີມອັນນີ້ຕໍ່ ເຂົ້າຕົ້ມປີກ ເຂົ້າຕົ້ມເຂົ້າກ່ຳຄັກແນ່ທ່ານຜູ້ຊົມ. ເຮົາກໍບໍ່ໄດ້ຄິດວ່າມັນຊິເປັນເຂົ້າກ່ຳເດ້. ນີ້ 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 ລອງເບິ່ງ. ໄດ້ບໍ່? ໂອເຄເນາະ. ເຂົ້າກ່ຳແຈງກ້ວຍ ແຊບໆ ເຂົ້າກ່ຳກັບມັນ. ເອົາໃຫ້ແມ່ເຖົ້າກ່ອນ ຄົນລະອັນເນາະ. ເຈົ້າໄດ້ວ່າເມຍວ່າຄືບໍ່ແກະໃຫ້ແມ່ເຖົ້າ ເພາະວ່າພາກິນທ່ານຜູ້ຊົມ. ຄັກໆ ຊີມເບິ່ງໃຫ້ແມ່. ຫອມເດ້ ເພິ່ນເອົາມາປີ້ງຫອມໆ ເອົາມາປີ້ງກັບເອົາມາໜຶ້ງນີ້ແຊບຕ່າງກັນເນາະ. ໜຶ້ງນີ້ກໍແຊບ ແລ້ວເອົາມາປີ້ງແຮງຫອມ ຫອມກວ່າເກົ່າອີກທ່ານຜູ້ຊົມ. ມັນເປັນຫອມ ຫອມ ແລ້ວກະມັນກິນກັບແຈ່ກ້ວຍນີ້ຄັກໆ. ຟ້າວມາຊີມ ເວລາເຮົາຍັງທັນຢູ່ເນາະ ວັນທີ 8 ພຸ້ນເບິດເນາະທ່ານຜູ້ຊົມເນາະ. ວັນທີ 8 ກໍຈະມາໃສ່ບາດ